ເນາະພີ່ນ້ອງ ວ່າຊິກັບແລ້ວ ພໍດີວ່າເພິ່ນຊິມາ ບໍ່ ຄັນວ່າເປັນໄປໄດ້ນະ ໃຫ້ມັນພຽງເບິດເລີຍກໍຍັງດີເລີຍນະ ນີ້ນະ ພຽງເບິດເລີຍ ເຈົ້າຂອງລົດມາໃຫ້ພຽງ ເພາະວ່າດິນມັນຫຼາຍຢູ່ແລ້ວ ດິນທາງເທິງພຸ້ນນະ ໂດຍ ແມ່ນ ໃຫ້ມັນສ່ຳກັນເລີຍ ເລີນນີ້ ບັດນີ້ ກວ້າງເປັນຕາຕັ້ງຮຽນ ໂດຍ ມັນຈັ່ງເປັນຕາເບິ່ງ ເວົ້າງ່າຍຊະ ແມ່ນວ່າມາໂຮມແຈແຈຫັ້ນນີ້ ໂດຍ ມັນຊິໂຮມສ່ຳນັ້ນ ດິນຢູ່ພຸ້ນມັນກໍສູນຈະເກິ່ງຄືເກົ່າແຫຼະ ກາດຫັ້ນ ໄມ້ກາດມາ ໂດຍ ສຳໄມ້ກາດນີ້ມາພີ້ເລີຍ ແລ້ວເຮົາກໍໄຖພຸ້ນເລີຍເນາະ ທາງນັ້ນກໍເນາະ ໄຖໄປພຸ້ນນຳແດ່ ເພາະວ່າດິນມັນຫຼາຍຢູ່ແລ້ວນະ ບໍ່ ເຮົາກໍ ໂດຍ ແມ່ນ ຢູ່ນັ້ນບໍ່ຖົມກໍຢ່າ ຖົມແຕ່ບ່ອນນີ້ກໍໄດ້ ບ່ອນນັ້ນບໍ່ຖົມກໍຢ່າ ບໍ່ຖົມ ມັນສ່ຳນັ້ນແຫຼະ ແຕ່ວ່າເຮົາປັບໜ້າທາງໃຫ້ມັນພຽງກັບຕົວນັ້ນກໍພໍແລ້ວນະ ແມ່ນ ໂດຍ ຕົວນັ້ນບໍ່ປັບກໍຢ່າ ຕົວນັ້ນ ໂດຍ ເອົາດິນຕົວນັ້ນມາລົງຢູ່ພີ້ ແມ່ນ ດິນມັນສູງຢູ່ແລ້ວ ດິນຈັ່ງໃດມັນກໍບໍ່ເບິດຢູ່ແລ້ວ ຄັນຊິຖົມແຕ່ຫັ້ນສ່ຳນັ້ນນະ ບໍ່ໝົດແລ້ວ ຍັງຫຼາຍຢູ່ດິນ ເພາະເຮົາປັບເພື່ອມັນຊິພຽງກັນເບິດຫັ້ນ ຜູ້ ມັນຮອດເລິກຮອດ ຊິເຂົ້າຮອດພຸ້ນແຫຼະ ເຮົາໄຖຮອດພຸ້ນເນາະ ດຶງມັນມາພີ້ບາດນີ້ ແມ່ນ ປັບມັນມາພີ້ໄປເລີຍ ງາມ ມັນຈະງາມຫັ້ນນະ ເບິ່ງແລ້ວມັນຈະເປັນຕາເບິ່ງ ເອົາໃຫ້ພໍແຕ່ນີ້ ເບື້ອງນັ້ນບໍ່ໃຫ້ຖົມ ເຈົ້າຊິປະທາງໃດດິນນະ ໃຫ້ຖົມມາພີ້ເລີຍ ເອົາ ເພາະວ່າເຮົາຕ້ອງຕັກດິນໂພນນັ້ນອອກຢູ່ແລ້ວ ຕັກດິນໂພນອອກແລ້ວ ເຮົາຊິໄປຖົມໃສ ຄັນວ່າບໍ່ຖົມນີ້ ໄປໄວ້ໃສນີ້ ເອົາດິນໝ່ອງໜຶ່ງ ເອົາໄປ ລາວບໍ່ໃຫ້ຖົມຢູ່ນີ້ ຕາມບ່ອນ ລາວຢ້ານເຮົາໄດ້ພຽງບ່ອນນີ້ ບໍ່ແມ່ນດອກ ແຕ່ວ່າຄືແບບວ່າເພິ່ນອາດຊິບໍ່ເຂົ້າໃຈ ຫຼືວ່າແນວໃດຫັ້ນນະ ແຕ່ວ່າ ເຂົ້າໃຈ ຮະ ເຂົ້າໃຈເນາະ ເຮົາວ່າລາວບໍ່ເຂົ້າໃຈ ເຮົາວ່າ ອ້າຍກໍປັບປຸງວັງນີ້ແລ້ວ ເອົາດິນມາໂຮມເອົາ ໂດຍ ດິນມາໂຮມນີ້ ໂຮມນີ້ ໂຮມນີ້ ໂດຍ ລາວເຮັດໝົດແລ້ວ ສັບປະລົດ ລາວຢາກຕັກແຕ່ໝ່ອງແຖວກົກມ່ວງນີ້ ໄຖລົງມານີ້ ບໍ່ອ້າຍ ບໍ່ ເອົາດິນມາໂຮມເອົາ ໂອ້ຍ ດິນເຮົາກໍມີແລ້ວ ໄຖລົງມາໄດ້ແລ້ວ ຫຼາຍເລີຍ ນັ້ນແຫຼະ ໂດຍ ມາຕັກດິນມາລົງມາພີ້ ດິນເຮົາຈັ່ງໃດເຮົາກໍປາດ ປາດ ປາດລົງມາ ໄຖລົງມາ ໄຖລົງແຄມທາງ ແມ່ນ ຂຶ້ນຢູ່ພຸ້ນຂີ້ດິນເນາະ ໂດຍ ອ້າວ ມັນງ່າຍລົງມາພີ້ເດ້ ກະຖືກເນາະ ມັນເຮົາສູງບໍ່ສູງ ເຮົາປາດລົງມາເພື່ອຊິສ່ຳກັນນີ້ ກະດິນແຖວນີ້ມັນກະເຕັມໝົດແລ້ວແຖວນີ້ນະ ອັນກຣາກຣາຢູ່ໃນເນີ້ຍ ລາວບໍ່ຢາກເນາະ ລາວບໍ່ຢາກກິນນີ້ນະ ລາວບໍ່ຢາກຖົມ ບໍ່ ເຮົາຖົມມາ ຖົມປະມານນີ້ ປະມານນີ້ ປະມານແອວນີ້ນະ ເວົ້າງ່າຍຊະທາງນີ້ນະ ນີ້ ແຖວນີ້ນະ ເພາະວ່າແຖວນີ້ມັນຝົນຕົກມາອ່າງນ້ຳບໍ່ນະ ອ່າງນ້ຳແລ້ວເປັນໜອງ ເປັນຕາເບິ່ງ ເວລາຝົນຕົກມາແລ້ວ ມັນໄຫຼລົງພຸ້ນເລີຍ ຕົວນີ້ກໍ ຕົວນັ້ນມັນໄປໄຫຼພຸ້ນເລີຍນະ ມັນພຽງທາງເລີຍ ໂດຍ ມັນກໍໄປພຸ້ນ ໂດຍ ໂດຍ ແມ່ນ ເອົາຖົມເລີຍທາງໜ້າທາງນີ້ ຖົມແຕ່ພຸ້ນນະ ຕີນກົງວັງມາ ໂດຍ ຄິດວ່າ ເຈົ້າຂອງລົດເຂົາຄິດວ່າຢ້ານເຈົ້າຈະໄດ້ດິນທາງນັ້ນ ຈະເຮັດພຽງແຕ່ນີ້ ເຮົາບໍ່ໄດ້ ລາວຈະໄດ້ຈຳຢູ່ເບິ່ງ ໄດ້ເຕີມເງິນບໍ່ ປະເທດລົດແຕ່ພາກນັ້ນ ບໍ່ ມັນບໍ່ກ່ຽວນະ ມັນບໍ່ກ່ຽວ ຕາມຢູ່ເບິ່ງ ຄືດິນມັນຫຼາຍຢູ່ແລ້ວ ເຮົາຕ້ອງຕັກມາຢູ່ພີ້ແລ້ວ ເວົ້າບໍ່ເຂົ້າໃຈ ເຮົາເວົ້າລາວບໍ່ເຂົ້າໃຈ ໂດຍ ອ້າຍລາວອາດຊິບໍ່ເຂົ້າໃຈກໍມີບາງເທື່ອນະ ແຕ່ລາວບໍ່ໄດ້ເຂົ້າໃຈ ເອົາ ຄັນກ່ອນອັນນີ້ນະ ເພິ່ນມາເບິ່ງນະ ເພິ່ນຊິໄຖແຕ່ໃສ ກໍມີກົກກ້ວຍຕົວນັ້ນບໍ່? ຕົວນັ້ນນະໄຖ ລາວໄຖລົງມາພີ້ ຈັກລ້ານນະນີ້ແຫຼະ ນີ້ຄ່າກ້ວຍໃຫຍ່ນີ້ມາປະ ຄັນຄ່າກ້ວຍໃຫຍ່ມັນກໍໜ້ອຍດຽວແລ້ວ ມັນກໍບໍ່ໄດ້ແລ້ວ ໃຫ້ມາຕັ້ງຢູ່ໂນ່ນນັ້ນ ໃຫ້ມັນກົກກ້ວຍນັ້ນເຈີຍໄປພຸ້ນ ແມ່ນ ກົກກ້ວຍນັ້ນເຈີຍໄປພຸ້ນ ຍັງໄຄໜ້ອຍເນາະ ເຈີຍໄປພຸ້ນ ໃຫ້ມັນເປັນສີ່ຫຼ່ຽມພື້ນຜາແດ່ນະ ໂດຍ ແລ້ວເອົາດິນຢູ່ພຸ້ນມາໃສ່ນີ້ ກົກກ້ວຍໂຕນັ້ນຫັ້ນລະເຈີຍ ແມ່ນ ເຈີຍໄປພຸ້ນນະນະ ເຈີຍໃສ່ກົກກ້ວຍຫັ້ນ ດິນມາເຮມບໍ່ພໍ ແມ່ນ ດິນສ່ຳນັ້ນມັນຊິພໍຫຍັງ ດິນໜ້ອຍດຽວນະ ດິນນີ້ຍັງຂີ້ລ້າຍ ເອົາລົດ ເອົາມາຖົມນີ້ຍັງຕ່ຳເປັນ 20 ພຸ້ນ ອັນນີ້ຄັນວ່າເອົາດິນທາງອື່ນມາຖົມນະ ອັນນັ້ນພໍດີລະ ຄືລຸງເວົ້າ ປາດທາງນັ້ນມາແລ້ວກໍໄຖລົງມາພີ້ ມັນກໍງ່າຍເດ້ ຊິຍາກຫຍັງ ມັນຊິເສຍຫຍັງ ແນວມັນຄ່ອຍແລ້ວຢູ່ພີ້ເນາະ ທີ່ມັນຄ່ອຍຢູ່ແລ້ວ ຄັນຊິຖົມແຕ່ເຈາະຫັ້ນ ຊິຈ້າງຫຼຸດເຮັດຫຍັງ ເວົ້າເຖິງຫັ້ນນະ ແມ່ນບໍ່ລະ ມັນກໍບໍ່ໄດ້ຍາກແລ້ວ ຄັນຊິຖົມແຕ່ສ່ຳນັ້ນນະ ແຮ່ວ່າ ຄິດວ່າຫຼຸດຄ່ານັ້ນຈະເປັນຄ່ານີ້ແລ້ວແຫຼະ ເຮົາຫຼຸດໝົດແລ້ວ ຍັນຢູ່ພຸ້ນ ເຂົາໃຫ້ເອົາພຸ້ນລົງມາໂຮມພີ້ ລາວຫຼຸດປຸບ ຍັນຢູ່ເທິງພຸ້ນ ເວົ້າກັນຊະໃດນະ ບໍ່ແມ່ນນະ ຄັນອັນວ່າເອົາປາດພຸ້ນແຫຼະ ດິນເຮືອນນະບໍ່ໄດ້ປຸກໄວ້ພຸ້ນນະ ຊິປຸກຢູ່ແຖວນີ້ນະ ຢູ່ແຖວຕົ້ນກ້ວຍນີ້ ແຖວປ່າກ້ວຍນີ້ ເຈົ້າຂອງລົດມາເບິ່ງແລ້ວໃຫ້ດຸດເດີນເຖິງພຸ້ນກໍ ອໍ ກໍກັນຈະໄດ້ໄໝ? ແຕ່ວ່າເຮົາປາດທາງນັ້ນແຫຼະ ປາດໃຫ້ມັນພຽງຊື່ໆນະ ແລ້ວເຮົາເອົາລົງມາພີ້ ແລ້ວເຮົາຊິຕັ້ງຢູ່ຫັ້ນ ແຖວປ່າກ້ວຍນີ້ ເຮືອນຫາ ແຕ່ເອົານີ້ຕະເລືອກເລື່ອງ ກໍໄດ້ປາດແບບນີ້ ເຮັດໄຮ່ນານີ້ ປາດພຸ້ນແລ້ວກໍປາດ ໂດຍ ແຈກໄຮ່ນານີ້ ປາດແບບວ່າເປັນສີ່ຫຼ່ຽມຄືໄຮ່ນານີ້ນະ ແລ້ວເຮົາກໍໄຖລົງມາພີ້ ລົງມາພີ້ພໍດີງາມ ໂດຍ ເອົາມັນສຸດທາງເລີຍ ມັນສຸດທາງທາງນີ້ນະ ທາງເຮົາກໍມັນເຕັມໝົດເລີຍ ຈະງາມ ຫຼາຍເດ້ນີ້ລຸງ ຮະ ເປັນໜອງເດ້ນີ້ ລົງມາພີ້ເຕັມ ໂດຍ ນ້ຳໝົດເລີຍເດ້ນີ້ເດ້ ນ້ຳມັນກໍເຕັມໝົດແລ້ວທາງນີ້ນະ ບໍ່ ເຮົາລົງຂີ້ດິນມັນບໍ່ໄດ້ລົງ ຄຸ້ມແລ້ວເວີຍເນາະ ມັນກໍເປັນຊັ້ນນັ້ນ ເວົ້າງ່າຍວ່າຖົມຢູ່ຫັ້ນມັນກໍຊິປາດຈັກບາດກໍເຕັມແລ້ວອັນນັ້ນນະເນາະ ຄັນວ່າເຖິງຫັ້ນນະ ຄັນຊິສ່ຳນັ້ນຫັ້ນ ມັນກໍຮຽງເດ້ຫັ້ນນະ ບໍ່ກວ້າງກໍໄດ້ ມັນຄວາມກວ້າງມັນກໍບໍ່ໄດ້ອີກ ວ່າເຖິງວ່າ ຄັນ ຈັກໄດ້ ຄັນວ່າຢາກໄດ້ນີ້ກໍຕ້ອງເອົາກົກມ່ວງນີ້ອອກ ຄັນວ່ານັ້ນນະ ເສຍອອກວ່າຊະກົກມ່ວງ ຄັນບໍ່ໂຮມຮີຮອດທີແລ້ວບໍ່ເປັນໜ້າບ້ານເນາະ ບໍ່ເປັນເດີ່ນບ້ານເນາະ ບໍ່ງາມເນາະ ມັນບໍ່ງາມ ຄັນບໍ່ຖົມຮອດພີ້ນະ ບໍ່ມີເດີ່ນລົດຈອດ ກໍມີຢາກຕັ້ງບ່ອນກ້ວຍນີ້ກໍ ຮຽນກໍຕັ້ງໝ່ອງກ້ວຍແນວ ກໍຈັ່ງໃດກໍຈະຕັ້ງຢູ່ໝ່ອງກ້ວຍຫັ້ນແຫຼະແມ່ ແຕ່ວ່າດິນມັນຕ້ອງຖົມມາຮອດພີ້ ດິນນະ ແມ່ນໆ ດິນມັນເວົ້າງ່າຍວ່າໃຫ້ມັນແວ່ ເອົາດິນຕົວໂນ້ນໆນະ ແມ່ນ ມາພີ້ ເອົາມາພີ້ ເວົ້າງ່າຍວ່າເຮົາຂີ່ລົດຂີ່ລາງເຂົ້າມາມັນກໍງ່າຍຫັ້ນນະ ທີ່ດິນນະ ມີເດີ່ນງາມເນາະລຸງເນາະ ໂດຍ ມີເດີ່ນນີ້ບໍ່ງາມເດ້ ແມ່ນ ເວົ້າງ່າຍວ່າມັນບໍ່ງາມ ບໍ່ງາມ ບໍ່ມີເດີ່ນ ເວົ້າງ່າຍເຮົາຖົມພຽງພີ້ແຮງດີ ເວລາເຮົາຂັບລົດຂັບລາງເຂົ້າມາມັນເຂົ້າງ່າຍຊີ້ນະ ລົດໝູ່ຈອດເລີຍມາຫຼິ້ນມາຈອດຢູ່ຮົ່ມ ແມ່ນ ກົກມະມ່ວງ ດຸດມະມ່ວງນີ້ມັນຈົງ ບໍ່ ຄັນມະມ່ວງ ມະມ່ວງຈົງນີ້ແຫຼະ ຄັນວ່າບໍ່ຢາກນີ້ກໍມີແຕ່ວ່າຄັນຢາກໃຫ້ມັນງາມກໍຄືຕາມໃຈ ຈົ່ງກົກນ້ອຍນີ້ກໍໄດ້ ບໍ່ຈົ່ງກົກໃຫຍ່ ແຕ່ວ່າຈົ່ງກໍໄດ້ ບໍ່ຈົ່ງກໍໄດ້ ຕັດກໍຕັດ ເອົາມາຈົ່ງກໍໜ້ອຍດຽວ ຕັດອອກມັນບໍ່ເປັນຕາເບິ່ງອອກເດ້ ເນາະ ເຮົາວ່າຕັດອອກ ເຮົາວ່າເນາະ ມັນຕ້ອງຕັດຢູ່ແລ້ວ ປູກໃໝ່ ກົກມ່ວງນະບໍ່ຍາກນະ ກົກມ່ວງນະບໍ່ຍາກດອກ ແຕ່ວ່າເຮົາເອົາໄຖອອກເລີຍ ແຕ່ວ່າ ມັນບໍ່ໄດ້ຕໍ່ປານໃດຕາມທີ່ເບິ່ງ ຮະ ອັນນີ້ກ້ວຍນີ້ອະລາໄມເອົາແຕ່ໂນ້ນໆ ເກຍ ຕັ້ງເຮືອນບ່ອນນີ້ 2 ລ້ານກໍພໍ ມັນບໍ່ງາມຫັ້ນແຫຼະແມ່ ຄັນວ່າສ່ຳນັ້ນມັນ ບໍ່ເປັນ ມັນກໍໄດ້ຕັ້ງແຕ່ເຮືອນ ແຕ່ທາງເຂົ້າມັນກໍໂກນ ມັນກໍບໍ່ງາມ ມັນບໍ່ງາມເດ້ແມ່ ໃຫ້ໂຕຊາວນາທີມັນເຮືອນບ່ອນນີ້ພຸ້ນ ປາຍດິນໂຕຮອດພຸ້ນ ຄ້າຍໆນີ້ມັນພຽງເນາະ ເວົ້າງ່າຍ ເອົາມັນພຽງທາງໃນເກົ້ານີ້ນະ ນີ້ໆ ມັນພຽງກັນເລີຍນີ້ນະ ມັນເຕັມໝົດເລີຍນີ້ ໄດ້ແຕ່ບ່ອນຕັ້ງເຮືອນມັນບໍ່ ຄັນຕັ້ງເຮືອນແຕ່ກໍຕ້ອງ ເຮົາກໍຕ້ອງຊື້ດິນມາຖົມອີກ ທີ່ທາງນີ້ນະ ມັນກໍບໍ່ງາມອີກ ບໍ່ງາມມັນກໍເສຍເງິນຫຼາຍຕໍ່ຄືເກົ່າ ລາວເວົ້າສັ້ນໆໜ້ອຍໜຶ່ງກໍລາວເມືອໂລດ ໃຫ້ເອົາດິນມາທີ່ຮຽງນີ້ ແລ້ວກໍອີກຢ່າງ ແລ້ວກັບເຂົ້າໄປບ້ານແລ້ວວ່າ ບໍ່ເອົາ ບໍ່ ແຕ່ວ່າເຮົາໄຖລົງມາ ໄຖລົງມາກໍລົດໄຖລົງມາເລີຍເນາະ ອ້າຍເນາະ ໄຖລົງມາ ໄຖລົງມາເລີຍເນາະ ປາດທາງນັ້ນກໍໄຖລົງມາ ເຮົາວ່າມັນບໍ່ໜ້າຍາກນະ ເຮົາວ່າ ແຕ່ໄປໄຖສວນມັນຫົກໆກໍຍັງ ອັນນີ້ ຍັງໄດ້ ອັນນີ້ງ່າຍເນາະ ອັນນີ້ຄັນວ່າຄົນຊຽນໆນີ້ ເຮົາວ່າເຮັດບໍ່ຮອດ 2 ຊົ່ວໂມງກໍຮຽບຮ້ອຍໄດ໋ 2 ຊົ່ວໂມງ ປາດລົງມາແລ້ວກໍໄຖລົງມາ ປາດລົງມາ ໄຖລົງມາຊື່ ບໍ່ມີຕໍ່ ບໍ່ມີຫີນນະນີ້ ໄມ້ຊ່ຳຢາງ ເນາະ ໄມ້ຊ່ຳນີ້ຍັງກໍຂຸດໄດ້ ຢູ່ ມີແຕ່ເນາະ ສວນມັນ ສວນກ້ວຍຍັງໄດ້ ອັນນີ້ບໍ່ມີເລີຍຕໍ່ ມັນບໍ່ໄດ້ມີຫຍັງ ອັນນີ້ໝາຍຄວາມວ່າມັນງ່າຍສຸດເລີຍນະ ງ່າຍສຸດເລີຍ ຄືລຸງ ໄອ້ເພິ່ນວ່າ 5 ລ້ານນີ້ກໍປັບໃຫ້ເບິດອັນພຽງນັ້ນແຫຼະ 5 ລ້ານ ເພາະວ່າມັນກໍໄຖດິນລົງມາຊື່ ເຮົາບໍ່ໄດ້ໄປ ເຮົາບໍ່ໄດ້ໄປຂົນມາເດ້ ເຂົາໄຖສວນມັນ 6 ໂມງ 7 ໂມງກໍຍັງຍາກຢູ່ ກລິກກລອກຢູ່ ທຸກຂໍ້ທຸກທີ ອັນນີ້ງ່າຍ ຈວກໆ ອັນນັ້ນໃສ່ 5 ລ້ານໄດ້ ເອົາໝາກໄຖປັກຈຶກ ປັກຈຶກລົງໄປກໍໄຖລົງມາ ບໍ່ກໍປາດໃຫ້ມັນເປັນພື້ນຝາຫັ້ນນະ ເວົ້າງ່າຍວ່າເຮົາສີ່ຫຼ່ຽມພື້ນຝາຊະ ກໍຍັງຂີ້ຮ້າຍກໍໄດ້ ແລ້ວກໍໃຫ້ທາງນີ້ມັນພຽງ ໃຫ້ທາງນີ້ມັນພຽງ ທາງນີ້ພຽງມັນກໍງາມເບິດ ດິນຢູ່ນີ້ນະ ງາມ ໂດຍ ກົກບໍ່ມີນະ ຕັດເລີຍ ອອກເລີຍ ນະ ເອົາສວນນີ້ ຖົມມາຮອດພີ້ນະ ມາຮອດຕີນເຮົາພີ້ເດ້ແມ່ ເອົາມາພຽງພີ້ເບິດເລີຍນີ້ ພຽງເບິດທີນີ້ ຖົມແຕ່ເບື້ອງນັ້ນເບື້ອງນີ້ບໍ່ຖົມ ເປັນໜອງເດ້ນີ້ນະ ບໍ່ຖົມ ຖົມເບິດແລ້ວຄັນນີ້ນະ ໄຖມາ ຄັນດິນມັນເຫຼືອຫຼາຍເຮົາກໍຖົມມາ ຊິຍາກຫຍັງ ດິນມັນເຫຼືອ ຄັນເຫຼືອຫຼາຍນະ ຢາກຖົມເດ້ ໂດຍ ງາມອະ ທີ່ແຮວກວ້າງແລ້ວ. ເພາະວ່າດິນມັນເຫຼືອຫຼາຍ ເຮົາກໍໄຖມາພີ້ເບິດນະ ເວົ້າງ່າຍຊະ ແບບວ່າປາດ ໂດຍ ໂກຍມາພີ້ເບິດເລີຍ ມັນກໍງາມຂຶ້ນ. ເຈົ້າຂອງຕ້ອງດຸດແລ້ວ ແຕ່ລາວບໍ່ໃຫ້ປັບຂີ້ດິນຢູ່ມາພີ້ ເຮົາຕາມຢູ່ເບິ່ງ. ໂດຍ ດຸດຕ້ອງເຂົາອີກດຸດແລ້ວ ລາວບໍ່ໃຫ້ປັບຂີ້ດິນລົງມາພີ້ເດີ. ມັນບໍ່ເປັນເອົາແນ່ນອນເນາະ ຄັນວ່າໜ້າເລີດມັນບໍ່ງາມແໝ່. ໄດ ດຽວໂທບອກເພິ່ນກໍໄດ້ລະ. ດຽວອ້າຍຊິຄຸຍກັບລາວດອກ. ບໍ່ ແມ່ນວ່າມີແຕ່ໃຫ້ອ້າຍລາວໄປຄຸຍກັບອ້າຍເພິ່ນເບິ່ງວ່າ ປາດແບບນີ້ ແບບນີ້ລົງມາຊີ້ ຖົມລົງມາແບບນີ້ຫັ້ນນະ ແລ້ວລາວຊິເອົາເທົ່າໃດ? ບໍ່ ແບບວ່າອ້າຍເປັນຄົນຂັບລະວ່າລົດນະ. ແມ່ນ. ຫັ້ນ ລາວເປັນຄົນຂັບ ລາວຮູ້ຈັກ. ຄືເຈົ້ານີ້ ເຂົາເຈົ້າເຂົ້າໃຈ ແຕ່ລາວບໍ່ເຂົ້າໃຈຊີ້ນະເນາະ. ກະມັງເດ້ເຮີ້ຍ. ເຂົາບໍ່ໃຫ້ຮູ້ເລີຍ. ເພິ່ນກໍຢາກຊ່ອຍຢູ່. ບໍ່ ແບບວ່າຄັນຊິໃຫ້ຕັ້ງຢູ່ໂພດເທິງພຸ້ນ ເຮົາຊິແປງເຮັດຫຍັງສະຖີ ຄັນເວົ້າຊັ້ນເນາະ. ຖືກລູກ. ແມ່ນບໍ່ແມ່? ແມ່ນ. ຄັນຕັ້ງເຮືອນເທິງເພິ່ນກໍບໍ່ແປງແລ້ວທີ່. ອັນນັ້ນກໍພຽງແລ້ວເນາະ. ໂອ້ຍ ໄປຕັ້ງຢູ່ພຸ້ນ ຂົນປອກຂຶ້ນໄປກໍຍາກ ເດີ. ມັນຊິຍາກນັ້ນເດ້ ຄືຖືກຄວາມເອົານີ້ ກໍລົງມາພີ້ເລີຍ ຂີ້ດິນ. ແມ່ນ ເພາະວ່າມັນສູງເດ້ ທາງນັ້ນຕັກລົງມາ ຕັກລົງມາໂລດນະ ດິນນະ. ເຮົາຊິໄດ້ຂີ້ດິນໄປປະທາງອື່ນເນາະ ໃຫ້ປະ. ແມ່ນ. ເນາະ. ມັນ ບໍ່ ຄັນເອົາຕົ້ນມະມ່ວງອອກ ເອົາຕົ້ນມະມ່ວງອອກນີ້ ມັນຕັ້ງຢູ່ແຖວນີ້ໄດ້ເບິດນະ ເຮືອນຫັ້ນນະ. ຄັນໄດ້ວ່າມັນວິດເສົາໄຟຟ້ານີ້ ແລ້ວມັນຕ້ອງຫຍັບເຂົ້າໃນພຸ້ນ. ຕ້ອງຫຍັບແລ້ວ ບໍ່ໃຫ້ໄກທາງ. ບໍ່ ຕ້ອງໃຫ້ເລີຍເສົາໄຟຟ້ານີ້ ຕັ້ງເຮືອນນະ ເລີຍເສົາໄຟຟ້າຫັ້ນ. ໃຫ້ວິດເນາະ. ແມ່ນ ຕ້ອງວິດເຂົ້າໃນພຸ້ນ. ຕ້ອງວິດ. ຕ້ອງບິດ ຄັນບໍ່ບິດບໍ່ໄດ້ ເວລາໂຄງການເຂົ້າມາແລ້ວ ເຮົາຖຽງເຂົາບໍ່ອອກ. ມີແຕ່ວ່າ ຄັນມັນງາມຢູ່ນີ້ນະ ມັນເປັນດິນເຮົາແລ້ວ ມັນບໍ່ຍາກນະ ຕັ້ງຢູ່ໃສກໍໄດ້ນະ ເຮືອນນະ. ແມ່ນບໍ່ລະ? ປູກຕົ້ນໄມ້ໃສ່ນີ້ກໍງາມແລ້ວ ເຮືອນນະ ມັນຊິຍາກຫຍັງ ທາງໜ້າເຮືອນກໍໄດ້. ແຕ່ວ່າທາງອ້າຍລາວນັ້ນ ລາວໜ້າບໍ່ ມັນໜ້າຈະເຂົ້າໃຈພີ່ນ້ອງເອີຍ ລາວແບບວ່າ ລາວຄຸຍກັນແປັບໜຶ່ງແລ້ວກໍພາກັນໄປເລີຍ. ທາງອ້າຍຜູ້ນີ້ບັດເຂົ້າໃຈຢູ່ ເພາະວ່າດິນມັນສູງ ເຮົາຕ້ອງຕັກທາງນັ້ນມາເນາະ ປາດລົງມາ ປາດລົງມາເນາະ ໄຖລົງມາ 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 ແລ້ວກໍເຮົາຈັ່ງໄລ່ເກັບພຸ້ນບັດນີ້ນະ. ເກັບທາງນີ້ງາມແລ້ວ ໄລ່ເກັບທາງນັ້ນ. ວາດສະໜາ ອີ່ຫຼ້າກອງມີ. ໄປເຮັດນາໃຫ້ເຂົານີ້ ເຂົາວ່າໄດ້ຫຍັງ ພັນຫຍັງວ່າເຂົາກິນເຕີນສະນັ້ນແລ້ວ. ໂດຍ. ຄືນມັນບໍ່ຖຽງ ຖຽງກັບຂອງນາຢູ່ ຖຽງກັບເຂົາຢູ່. ມັນກໍໄດ້ຫົວຢູ່ແລ້ວ ເອົາຄືນມັນເຮັດນາ. ໂດຍ. ເຈົ້າຂອງເລີຍໄປດູດຂີ້ດິນມາປາດທາງລຸ່ມ ມັນຖຽງກັບເຂົາເສົາ. ນັ້ນຢ່າງກັບເຈົ້າຂອງນາກໍ ຈະເປັນຖືກໄດ້ 2 ລ້ານ ຄົນໃຫ້ອາລົມຢູ່ນີ້ ຖືກໄດ້ 2 ລ້ານ ຈະເປັນ 2 ລ້ານ ລາວບໍ່ໃຫ້ອາລົມຢູ່ນີ້ ດິນນະ ລາວເອົາປະຢູ່ໃສດິນນະ. ບໍ່ ຊິເວົ້າ ລາວປັບໜ້ອຍດຽວໜຶ່ງນະ ລາວປັບໜ້ອຍດຽວໜຶ່ງເນາະ. ລາວໃຫ້ຂຶ້ນໄປຕັ້ງ ໃຫ້ໄປຕັ້ງເຮືອນຢູ່ພູພຸ້ນ. ໂດຍ. ກຳລັງເລີຍເນາະ. ມີແຕ່ວ່າຕາມນັ້ນແຫຼະ ມີແຕ່ວ່າຄຸຍກັນກັບ ໃຫ້ອ້າຍເພິ່ນຄຸຍເບິ່ງຫັ້ນນະ ເຈົ້າຄຸຍລອງເບິ່ງກັບອັນວ່າລູກພີ່ເຈົ້າຫັ້ນແຫຼະ ຫົວໜ້າເຈົ້າຫັ້ນ. ໂດຍ. ວ່າເພິ່ນຊິເອົານຳເທົ່າໃດຫັ້ນນະ ຄັນເອົານຳເທົ່າໃດກໍມີແຕ່ວ່າ ຄັນວ່າອັນນີ້ແຫຼະ ຊຸມເຮົາຊິປຶກສາກັນເບິ່ງທີມງານນະ ວ່າເພິ່ນວ່າ 5 ລ້ານ 6 ລ້ານກໍວ່າກັນ ກໍຕ້ອງປັບລົງມາໃຫ້ມັນນີ້ແຫຼະ. ບໍ່ ອ້າຍນະ ຄັນອ້າຍເຮັດນະ ເຮົາເຂົ້າໃຈຢູ່ວ່າເຈົ້າຕ້ອງເຮັດໃຫ້ມັນງາມຢູ່ແລ້ວ. ເວົ້າງ່າຍວ່າເຈົ້າຮູ້ແລ້ວວ່າຊຸມເຮົາຈະປັບແບບໃດຫັ້ນນະ ແຕ່ວ່າທາງອ້າຍຜູ້ເພິ່ນເປັນເຈົ້າຂອງລົດເພິ່ນໝົດ ລາວບໍ່ເຂົ້າໃຈບັດນີ້ນະ. ລາວກໍຢາກໃຫ້ກອງມີຜູ້ໄປຕັ້ງຢູ່ກົກຂີ້ເຫຼັກພຸ້ນ. ກໍຢູ່ປະເທດ ຂີ້ເຫຼັກກໍຍັງບໍ່ຮອດ ເອົາໜ້ອຍດຽວໜຶ່ງນະ. ດຸດປານໃດປານໜຶ່ງກະເສົາ ກະເອົາມັນຫຽງ ດຸດມັນຫຽງກໍໄດ້. ຄັນວ່າປູກເຮືອນກໍໄດ້ຫົກເສົາລຸງ. ກໍໄດ້ຫຽງຄືກັນນະ ເນາະ. ອີໄປປານໃດປານໜຶ່ງມັນອີໄປໄດ້ ເນາະ ມັນກໍກະມັງເນາະ. ໂອ້ຍ ແຕ່ຍາກກວ່າຄົນນັ້ນນະ. ບໍ່ ດິນແບບນີ້ນະ ໜຶ່ງມາມັນກໍຊິເຮັດງ່າຍກວ່າອັນນີ້ຢູ່ ເພາະວ່າເຮົາຕັກທາງນູນລົງມາໃສ່ທາງຄ້ອຍ ມັນກໍງ່າຍຢູ່ແລ້ວລະ ມັນດັນເອົາ ດັນເອົາ ມັນກໍບໍ່ໄດ້ຍາກດອກ ດັນລົງມາ ດັນລົງມາ ມັນຊິສະບາຍກວ່າອັນນີ້ຢູ່. ຍັງບໍ່ໄດ້ຈ່າຍອັນວ່າຄ່າອັນສ້າງຫ້ອງນ້ຳອ້າຍຄຳໃບຢູ່ເດ້ນີ້ນະ ເຮົາກໍໄດ້ ເພິ່ນມາຢູ່ ກໍມີມື້ນີ້ນະ. ເຮົາວ່າຊິໄປຊື້ໂຊລາເຊວໄປແລ້ວ ບັດເພິ່ນວ່າຮ້ານເຂົາເຈົ້າປິດມື້ນີ້ກໍໄດ້ ໄປຊື້ໂຊລາເຊວມາໃຫ້ອັນຕິດຫ້ອງນ້ຳນີ້ແຫຼະ. ຮະ? ໂດຍ ໂດຍ ໂທບອກລາວຍັງ ລູກກໍຢູ່ກັນກັບລາວ ເມືອກໍບອກລາວກໍໄດ້ ຊິເປັນຫຍັງ ເມືອກໍບອກເພິ່ນ. ບໍ່ ລາວບໍ່ໂທດອກ ມື້ອື່ນຈັ່ງຄຸຍກັນ ອ້າຍຊິບອກລາວດອກ. ມີແຕ່ວ່າອ້າຍໄປລ້າງມືກິນເຂົ້າເດີ. ຄັນໄຖກໍໄຖຖົມລົງມາພີ້ແຫຼະ ຄັນບ່າວລາວເຮັດນະຊິງາມຢູ່ ເພາະວ່າລາວເຂົ້າໃຈຢູ່ ອັນບ່າວທີ່ເວົ້າ ລາວເວົ້ານີ້ນະ ແຕ່ວ່າເຈົ້າຂອງລົດນະ ລາວຊິບໍ່ເຂົ້າໃຈ ພໍ່ເອີຍ. ຄັນອ້າຍທີ່ວ່າທີ່ລາວຢືນຄຸຍກັນນີ້ ລາວເຂົ້າໃຈນີ້ນະ ລາວເວົ້າ ລາວໜ້າເຂົ້າໃຈຢູ່ ເພາະປັບໃຫ້ມັນງາມໝົດເລີຍ ໜ້າທາງຫັ້ນ ບໍ່ຕ້ອງໃຫ້ມັນເປັນຕະຫຼຸກເລີຍນະ ເພາະມັນເຕັມໝົດເລີຍນະ. ເອົາເພິ່ນວ່າຕົ້ນມ່ວງກໍບໍ່ເສຍດາຍເດ້ ຄັນວ່າມັນເອົາອອກກໍອອກ ເພາະວ່າເວລາຍາມໃດເຮົາຈະປູກໃໝ່ກໍໄດ້ ມັນດິນມັນພຽງນະ. ໜຶ່ງສອງມາແລ້ວ ກົກມ່ວງແລ້ວມັນຢູ່ເທິງກັບ ສາຍໄຟ ສາຍໄຟມັນບໍ່ໄດ້. ໂດຍ ມັນສູງຂຶ້ນໄປແລ້ວກໍມັນບຽດສາຍໄຟເຂົາເຈົ້າອີກ ເຂົາເຈົ້າກໍຊິນັ້ນອີກ. ແມ່ນໆ. ແຕ່ປຸກເຮືອນນີ້ມັນຕ້ອງປຸກໃຫ້ມັນວິດສາຍໄຟພີ້ເດ້ພໍ່ເອີຍ. ເອີ ແມ່ນ. ຄັນບໍ່ບິດບໍ່ໄດ້ນະ. ພຸ້ນແຫຼະປູກ. ໂດຍ ພີ້ແຫຼະ ປຸກທາງໃນພີ້ແຫຼະ. ເພາະວ່າທາງໜ້າບ້ານນະ ເຮົາເຮັດເປັນເລີນຊະ ຄັນສົມມຸດວ່າມື້ໜ້າຮົກໄປແລ້ວກໍເຮັດຮ້ານຄ້າຮ້ານຂາຍ ເຮົາຈັ່ງມາຕັ້ງຫັ້ນນະ. ແມ່ນໆ ໂດຍ. ເພາະວ່າຄັນມັນບໍ່ວິດສາຍໄຟແລ້ວ ໂຄງການເຂົາເຂົ້າມາແລ້ວ ເຂົາໃຫ້ທຸບ ເຮົາກໍຕ້ອງທຸບເດ້. ແມ່ນ. ວິດສາຍໄຟ ອັນນີ້ແຫຼະມັນສະບາຍ ເພາະວ່າສາຍໄຟ ນອກສາຍໄຟອອກໄປ ມັນເປັນດິນລັດເບິດເລີຍເດ້ ຄັນເວລາເຂົາເວົ້າມາ. ເອີ ກໍແນ່ນອນ ເນາະພໍ່ເນາະ. ແມ່ນ. ເວລາເຂົາເວົ້າມາ ເຮົາຖຽງກັນຫຍັງບໍ່ໄດ້ເດ້. ບາງຄົນຊື້ດິນໜ້າທາງ ບໍ່ຮອດບິດສາຍໄຟ ບັດຊື້ນະ. ມັນກໍບິດສາຍໄຟບໍ່ໄດ້ ໜຶ່ງຕັ້ງເຮືອນກໍບໍ່ໄດ້. ເຂົາເວົ້າ 400-500 ລ້ານກໍຊື້ ໂອ້ຍ ເຮົາວ່າມັນແມ່ນຢູ່ ມັນກວ້າງຢູ່ ແຕ່ວ່າໜ້າທາງມັນ ສາຍໄຟມັນໄກກັບໜ້າທາງໂພດ. ຢູ່ບ້ານສະກີຫັ້ນກະ ເຂົາເຈົ້າຈະຂາຍເທົ່າໃດລະ 170 ຫ້າງແບບນີ້ແຫຼະ ແບບວ່າ ກົກເສົາກັບເລີນນະ ອອກໜ້າທາງນະ ມັນໄກ ວ່າດິນເຂົ້າມາພີ້ມັນຈະຈໍ້ໜຶ່ງນະພໍ່. ມັນແມ່ນຢູ່ແລ້ວ ຄັນເຂົາບໍ່ເຮັດໂຄງການຫຍັງ ມື້ໜ້າຕໍ່ໄປພຸ້ນນະ ມັນເຂົາເຮັດໂຄງການອອກມາບັດນີ້ ເຮັດຂະຫຍາຍທົ່ງຂະຫຍາຍທາງ ມັນກໍຍາກເຂົາອີກນະພໍ່ເນາະ. ແນ່ນອນແລ້ວລູກເອີຍ ເພາະວ່າຕາມເສັ້ນທາງມັນເປັນດິນລັດ. ໂດຍ. ເຂົາວ່າໄດ້ກໍຖືກເຂົາບັດນີ້. ຕອນນີ້ແຫຼະ ເຮົາກໍຖຽງບໍ່ອອກນະ. ແຕ່ເຂົາໃຫ້ທຸບ ເຮົາກໍຍັງທຸບເດ້. ແນ່ນອນ. ບໍ່ ຄັນວ່າອັນນັ້ນກະພຸ້ນແຫຼະ ຈະຕັ້ງເຮືອນຢູ່ພຸ້ນແຫຼະ. ບໍ່ ນີ້ເລີຍກົກມ່ວງມານີ້ກໍໄດ້ພໍ່ ແຖວກົກມີນີ້ກໍໄດ້. ບໍ່ຕ້ອງເອົາໄກປານນັ້ນ ແຕ່ແຖວກົກມີນີ້. ແມ່ນ. ແຖວຕະເວນກົກມີແຖວນີ້ນີ້ ແຖວຕົ້ນໝາກມີນີ້ ແຖວດຸມຫັ້ນ ໄດ້ເບິດອັນນັ້ນນະ. ແຕ່ວ່າໃຫ້ມັນບິດສາຍໄຟຕົວນີ້ກໍພໍແລ້ວນະ. ຮ້ອນແທ້ມື້ນີ້ວະ ອາກາດ. ຄືເມື່ອຍໆແທ້ພໍ່ເຈົ້າມື້ນີ້? ເຮົາກໍມາແຕ່ດອງເຂົາ. ມາແຕ່ຈ້ຳຜີ ເພາະວ່າພໍ່ນີ້ແຫຼະເປັນຜູ້ຈ້ຳຜີ. ອັນວ່າຈ້ຳ ອັນວ່າງານແຕ່ງນີ້ບໍ່ພໍ່? ໂດຍ. ໂອ້ ບ້ານໃດພໍ່? ມາແຕ່ບ້ານໃດ? ບ້ານແຕ່ ບ້ານອັນນີ້ ບ້ານນາງນິວ. ບ້ານແຕ່ກົກ ແຕ່ກົກ. ໂດຍ ໂດຍ. ແລ້ວກໍເບື້ອງນີ້ກໍລ້ານໜຶ່ງ. ເອົາບ້ານແຕ່ກົກ. ໂອ້ ແລ້ວບັດນີ້ອັນວ່າ ອັນໝູນະ ຈ້ຳໄດ້ບໍ່ໝູ? ເຂົາເຈົ້າເອົາໄປກິນໄດ້ບໍ່? ຈັກ. ເດ້ ຍັງ. ບາງເທື່ອມື້ອື່ນ ບາງເທື່ອມື້ນີ້ແຫຼະ. ເພາະວ່າພໍ່ຍັງຄ້າງອັນວຽກອັນແຕ່ງດອງນະ. ອໍ ຈ້ຳຢູ່ບ້ານນີ້ກໍພໍ່ບໍ່ຈ້ຳ? ຈ້ຳຢູ່ບ້ານນີ້ແຫຼະ ຈ້ຳຢູ່ເມືອງ. ນັ້ນແຫຼະວ່າພໍ່ເປັນຄົນຈ້ຳບໍ່? ບໍ່ ເຂົາ ນ້ອງຂ້ອຍຈ້ຳ. ໂດຍ ໂດຍ ເອົາ ກິນເຂົ້າເຈົ້າບໍ່ນາງ? ມາ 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 ມາກິນເຂົ້າເດີ ມາກິນເຂົ້າ. ມີແຕ່ວ່າລຸງຊິເມືອເລີຍຊັ້ນນາງເດີ. ແມ່ນບໍ່ ເຮົາຊື້ໄວ້ແລ້ວແມ່ ເຮົາຊື້ໄວ້ແລ້ວ. ບໍ່ຄະລຳ ບໍ່ຄະລຳ. ເຮົາມີໄດ້ ພໍ່ເຮົາຊື້ໄວ້ໄດ້. ກໍມີບໍ່ມ່ວນເລີຍ ເມືອປະ ມັນບໍ່ມ່ວນ. ຊື້ມາໃຫ້ພໍ່ກັບແມ່ກັບນີ້ແຫຼະ ນ້ອງໆກິນ ລູກຫຼານກິນແຫຼະ. ເຮົາຊື້ໄວ້ແລ້ວ ເຮົາຊື້ໄວ້ຖົງໜຶ່ງຄືກັນ ເຮົາຊື້ໄວ້ແລ້ວ ແບ່ງກັນຄົນລະຖົງ. ກິນໂລດ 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 ກິນໂລດຫຼາຍເອີຍເຈົ້ານະ. ຊື້ລາບມາຝາກເພິ່ນພີ່ນ້ອງເອີຍ ພໍໄດ້ກິນເຂົ້າແລງ. ເອົາແມ່ພໍ່ ມາແມ່ ນັ່ງແມ່. ກິນໂລດ ພໍອີ່ມແລ້ວ. ອີ່ມແລ້ວ. ອີ່ມແລ້ວ. ອ່ະ ສະບາຍດີເດີ ໂດຍເນາະ. ສະບາຍດີລູກເອີຍ. ສະບາຍດີຕູ້ ສະບາຍດີ. ໃສ່ອ້າຍນັ້ນນະ ມາແມ່ອ້າຍເອີຍ. ປາໂທ້ ພີ່ນ້ອງເອີຍ ອ້າວ ວ່າຊິລົງໄປຊື້ຫຼອດໄຟ ອັນວ່າມາຕິດຫ້ອງນ້ຳໃຫ້ນ້ອງເພິ່ນ ກໍຍັງບໍ່ທັນໄປຊື້ຊ້ຳນີ້. ໄປແລ້ວມັນ ບໍ່ ໂຊລາເຊວບໍ່ລູກ? ແມ່ນ. ເຫັນດີນຳຢູ່ ມັນມືດເດ້. ໂຊລາເຊວໄປໃສ່ຫ້ອງນ້ຳ ຈັກລາຄາເທົ່າໃດບຸນີ້? ຫຼອດ ໃສ່ຫຼອດໜຶ່ງນະພໍດີ. ແມ່ນ. ອັນນັ້ນ 8 ລ້ານ 8 ແສນ. ໂອ້ ໂອ້ ຕົກໃຈເບິດ 8 ແສນບໍ່ຕູ້? ໂດຍ ເພິ່ນບອກແລ້ວ. ຈັກວັດນະ? ຈັກ ກໍບໍ່ໄດ້ເບິ່ງຄືກັນ ພໍ່ກໍໄດ້. ແຕ່ວ່າຫຼອດຈິງມັນກໍຢູ່ຕາມວັດເນາະລຸງເນາະ. 8 ແສນ. ມາແມ່ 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 ມາເດີ ມາເດີ. ຖ້າວ່າ 200 ວັດ 300 ວັດ 400 500 ວັດນີ້ກໍຊິແພງແດ່. ຄືວ່າ 300 ວັດ. 300 ວັດກໍອາດຈະແມ່ນລະ. ໂດຍ ທຳຢູ່ທາງເຊໂປນເນາະລູກ. ແມ່ນໆ. ກໍຊິຢູ່ວ່າ 6 ແສນ 8 ແສນ. ໂອເຄ ຊັ້ນ ມີແຕ່ວ່າຂໍອະນຸຍາດຈົບຄລິບກ່ອນພີ່ນ້ອງເອີຍ. ເອົາ ສະບາຍດີເດີ ສະບາຍດີພໍ່ເດີ. ໂດຍ ໂດຍ. ໂອ້. ກິນ ເຮົາກໍຊິເມືອຫາໜຶ້ງເຂົ້າກ່ອນ. ເອົາ ສະບາຍດີເດີຫຼານເດີ ເມືອກ່ອນເດີ. ດຽວກິນເຂົ້າໂລດ. ອັນວ່າລຸງຊິ ມີແລ້ວ ມີແລ້ວພໍ່ ມີແລ້ວ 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 ມີແລ້ວ. ໄດ້ແລ້ວ. ໂດຍ ໄດ້ແລ້ວ ໄດ້ແລ້ວ. ມີແຕ່ວ່າສູ່ທາງອັນບ່າວຂັບລົດໄຖກິນໂລດ. ເຂົ້າໃຈຢູ່ ເພິ່ນກໍຂັບລົດໄຖ. ໂດຍ ບອກກັນໃຫ້ລາວປັບໃຫ້ ລາວ ເຮົາເຊື່ອຢູ່ວ່າງາມແທ້ແຫຼະ ລາວເຂົ້າໃຈ. ແຕ່ວ່າຄົນເຈົ້າຂອງລົດພຸ້ນລາວບໍ່ເຂົ້າໃຈ. ແມ່ນ ຖືກແລ້ວ. ໄປ ປະຕູນ ຂ້ອຍເມືອກ່ອນເດີ ເດີ. ໄປໆ ລູກ. ໂດຍ ສະບາຍດີເດີ. ສະບາຍດີ. ພີ່ນ້ອງເອີຍເນາະ ມື້ນີ້ກໍມາຄ່ຳໆແດ່. ຈວດໂລດ. ຢູ່ດີມີແຮງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ບາຍບາຍ ສະບາຍດີເດີ ພີ່ນ້ອງເດີ.